ມາຢູ່ໃນຖຽງນາພີ່ນ້ອງເອີຍ ຖຽງນາຄົນທີ່ຮູ້ຈັກກັບເພິ່ນເນາະ ແລ້ວກໍຊິມາສອບຖາມເລື່ອງລາວເປັນຈັ່ງໃດເນາະ. ເອົ້າ ສະບາຍດີອີກທີໜຶ່ງເນາະ. ສະບາຍດີ. ເອົ້າ ຄືບໍ່ໄປຕົ້ມກິນລະນີ້? ຫິວເຂົ້າ ຫິວເຂົ້າ. ໂດຍ ກິນດິບໆເລີຍນີ້. ບໍ່ໄດ້ກິນເຂົ້າແຕ່ເຊົ້ານີ້ແມ່ນບໍ່? ໂດຍ ບໍ່ໄດ້ກິນເຂົ້າແຕ່ເຊົ້າເນາະ. ໂດຍ ພີ່ນ້ອງເອີຍ ສະພາບເບິ່ງ ບໍ່ໄດ້ກິນເຂົ້າແຕ່ເຊົ້າ. ປາໂທ້ ໄປຕົ້ມກິນເປັນຫຍັງ? ບໍ່ມີໝໍ້ບໍ່ໃນຖຽງນາເພິ່ນນີ້? ມີ ມີຢູ່ເນາະ. ເອົາໄປຕົ້ມກິນ ບໍ່ຍຶງທ້ອງບໍ່? ບໍ່ຍຶງ ບໍ່ຍຶງເນາະ. ເຮົາກິນແບບຊີ້ມາຕະຫຼອດເລີຍບໍ່? ໂດຍ ປາ ເພິ່ນມັກກິນແບບນີ້ເນາະພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ກໍຊິມາສອບຖາມເລື່ອງລາວ ອັນຄວາມເປັນຢູ່ຂອງເພິ່ນເນາະ ວ່າທີ່ຜ່ານມາເພິ່ນຢູ່ແບບໃດຫັ້ນນະເນາະ. ມີໃຜແບບພໍຊິໄດ້ຮູ້ ອັນຂ່າວໆຂອງເພິ່ນ ອັນເລົ່າໃຫ້ເຮົາຟັງໄດ້ບໍ່? ແບບວ່າ ເລົ່າເດີ ປະຫວັດຄວາມເປັນມາຂອງເພິ່ນ. ຂໍອະນຸຍາດຖາມເດີ ແມ່ນີ້ ອັນແຕ່ຍັງນ້ອຍອີ່ຫຼີບໍ່ ຖິ້ມລາວໄປນີ້? ຖິ້ມແຕ່ຍັງນ້ອຍ. ຈັກປີນະ? ໂອ້ຍ ຫຼາຍປີແລ້ວ ຈົນ ໂອ້ຍ ຫຼາຍປີແລ້ວ. ຫຼາຍປີເນາະ. ຫຼາຍປີແລ້ວ ຖິ້ມຜູ້ນີ້ ຖິ້ມແຕ່ຍັງນ້ອຍ. ຖິ້ມແຕ່ຍັງນ້ອຍ. ຫຼັງຈາກທີ່ວ່າພໍ່ລາວຕາຍປຶບແລ້ວ ລາວເຮັດຈັ່ງໃດ? ລາວເຮັດຈັ່ງໃດ ລາວໄປຊະ ໄປຊາຍແບບນີ້ແຫຼະ ບໍ່ມີເຮືອນຢູ່ເນາະ. ໂດຍ ມັນບໍ່ມີເຮືອນຢູ່ ໄປຫາຮັບຈ້າງຮັບບາຍກິນແບບນີ້ແຫຼະ. ນອນໃນດິນກິນເຂົ້າຫຸງ ບາງມື້ກໍບໍ່ໄດ້ກິນເຂົ້າ ບາງມື້ກໍບໍ່ໄດ້ກິນ. ໂດຍ ແລ້ວເຮົາຄິດສົງສານບໍ່? ກໍຄິດສົງສານນັ້ນແຫຼະ. ແຕ່ວ່າກັບວ່າເພິ່ນກໍບໍ່ກ້າເຂົ້າມາໃນຖຽງເຮົາເນາະ ບ່ອຍໆ ໃຫ້ກິນຫຼາຍກັນເນາະ. ໄປຫາກິນເອງ ຫາກິນ ໄດ້ກິນ ຜູ້ຄົນດິນໄວ້ດູຫັ້ນບໍ່ໄດ້ກິນ. ໂດຍ ໄປທົ່ວທິດທົ່ວແດນຫັ້ນແຫຼະ. ເຖົ້າເພິ່ນໄປຫາຂີ້ຊອກຂີ້ຊີຂາຍ ເພິ່ນເວົ້າ. ໂດຍ ຫາຂີ້ຊອກຂີ້ຊີ ຫາມົດແດງ ຍາມມົດແດງ ເນາະ. ໂດຍ ແມງແຄງ ຫາແມງແຄງ. ຂາຍແລ້ວກໍຊື້ກິນໄວໆແບບນີ້ແຫຼະ. ຊື້ກິນໄວໆ ອັນໝີ່ຄືລາວກິນນີ້ເນາະ. ກໍຄືລາວກິນນີ້ແຫຼະ. ລາວກິນດິບເລີຍ. ກິນດິບເລີຍ. ບໍ່ໄດ້ມາຫຸງ ບໍ່ໄດ້ມາຕົ້ມມາໜຶ້ງ. ຢາກເນາະ ກິນ ຢາກກໍກິນ ພໍໄດ້ຊື້ກິນແບບຊີ້ເນາະ. ໂດຍ ປາ ຄືເຫັນແລ້ວນະທຸກຄົນເນາະ ເຮືອນເພິ່ນກໍນອນໃນຕົ້ນໄມ້ ລາວໄປນອນໃນຕົ້ນໄມ້. ຕົ້ນໄມ້ອີ່ຫຼີ ນອນໃນຫັ້ນອີ່ຫຼີ. ອໍ ນອນໃນຫັ້ນອີ່ຫຼີ. ແລະໃນຖ້ຳ ໃນພູເພິ່ນກໍນອນໃນຖ້ຳໃນອັນນັ້ນເນາະ. ຄ່ຳໃນໃສນອນ ຄ່ຳໃນໃສຢູ່ແບບນີ້. ຄ່ຳໃນໃສນອນຫັ້ນເລີຍ. ໂດຍ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ມື້ນີ້ບ່າວຫຼ້າກະຖ່າຍຄລິບທີສອງເນາະ ຫຼັງຈາກທີ່ວ່າໄປສຳພາດນ້ອງເພິ່ນ ນ້ອງເພິ່ນກະທີ່ວ່າບ່າວຫຼ້າມອບເຂົ້າມອບຂອງໃຫ້ເພິ່ນມາ ກະມາຢູ່ໃນຖຽງນາພີ່ນ້ອງເອີຍ ຖຽງນາຄົນທີ່ຮູ້ຈັກກັບເພິ່ນເນາະ ແລ້ວກະຊິມາສອບຖາມເລື່ອງລາວເປັນຈັ່ງໃດເນາະ. ເອົ້າ ສະບາຍດີອີກທີໜຶ່ງເນາະ. ສະບາຍດີ. ເອົ້າ ຄືບໍ່ໄປຕົ້ມກິນລະນີ້? ຫິວເຂົ້າ ຫິວເຂົ້າ. ໂດຍ ກິນດິບໆເລີຍນີ້. ບໍ່ໄດ້ກິນເຂົ້າແຕ່ເຊົ້ານີ້ແມ່ນບໍ່? ໂດຍ ບໍ່ໄດ້ກິນເຂົ້າແຕ່ເຊົ້າເນາະ. ໂດຍ ພີ່ນ້ອງເອີຍ ສະພາບເບິ່ງ ບໍ່ໄດ້ກິນເຂົ້າແຕ່ເຊົ້າ. ປາໂທ້ ໄປຕົ້ມກິນເປັນຫຍັງ? ບໍ່ມີໝໍ້ບໍ່ໃນຖຽງນາເພິ່ນນີ້? ມີ ມີຢູ່ເນາະ. ເອົາໄປຕົ້ມກິນ ບໍ່ຍຶງທ້ອງບໍ່? ບໍ່ຍຶງ ບໍ່ຍຶງເນາະ. ເຮົາກິນແບບຊີ້ມາຕະຫຼອດເລີຍບໍ່? ໂດຍ ປາ ເພິ່ນມັກກິນແບບນີ້ເນາະພີ່ນ້ອງເອີຍ. ເອົ້າ ສະບາຍດີທາງ ອັນນ່າ ຫົວໜ້າ ປກສ ພີ່ນ້ອງເອີຍ ປກສ ບ້ານເນາະ. ເອົາ ວ່າສະບາຍສະພົນ. ສະບາຍດີບ່າວຫຼ້າ. ໂດຍ ສະບາຍດີເນາະ. ຄລິບທີສອງເນາະ ບ່າວພົນເນາະ. ໂດຍ ສະບາຍດີແຕ່ລະຄົນ. ໂດຍ ໂດຍ ສະບາຍດີແມ່ໃຫຍ່. ໂດຍ ສະບາຍດີ. ສະບາຍດີ ນີ້ແມ່ເພິ່ນ. ພີ່ນ້ອງເອີຍ ກໍຊິມາສອບຖາມເລື່ອງລາວ ອັນຄວາມເປັນຢູ່ຂອງເພິ່ນເນາະ ວ່າທີ່ຜ່ານມາເພິ່ນຢູ່ແບບໃດຫັ້ນນະເນາະ. ມີໃຜແບບພໍຊິໄດ້ຮູ້ ອັນຂ່າວໆຂອງເພິ່ນ ອັນເລົ່າໃຫ້ເຮົາຟັງໄດ້ບໍ່? ແບບວ່າ ເລົ່າເດີ ປະຫວັດຄວາມເປັນມາຂອງເພິ່ນ. ແຕ່ຄັ້ງໄປໜ້ອຍໆນະ ກໍເຈືອຈາລຳບາກສັບສົນ. ໂດຍ ໂດຍ ແມ່ໃຫຍ່ ລາວຢູ່ຈັ່ງໃດແຕ່ກ່ອນຫັ້ນນະ? ເອົ້າ ເຮົາຂໍອະນຸຍາດ ຫາກິນແບບ ມັນບໍ່ມີ ໄປທາງໃດກໍກິນ. ໂດຍ ປັດຈຸບັນນີ້ເພິ່ນກິນຢູ່ກັບໃຜແຕ່ທີ່ຜ່ານມານະ? ມື້ຕາຕີລອຈວກ ບາງ ເມື່ອເຕໄປບາງມື້ກະເລີຍເຫຍອ່ອນດອກ. ບາງມື້ກະຂ້ອຍນີ້ແຫຼະ ເອົາໃຫ້ນີ້ ແມ່ເຖົ້ານີ້. ໂດຍ ແລ້ວກໍຂ້ອຍອີກ. ແຕ່ວ່າບໍ່ໄດ້ກິນ ພິກອີ່ສັງກະ ຕຳແຈ່ວຕຳຈຸໃຫ້ກິນ. ແຕ່ຕະກີ້ອັນໃດ? ແຕ່ກີ້ຫັ້ນ ແຕ່ຍັງພໍ່ເຂົານີ້. ພໍ່ເຂົາທັນໄດ້ຕາຍບໍ່? ຕາຍແລ້ວ ພໍ່ລາວຫັ້ນຕາຍແລ້ວ. ແຕ່ຕອນພໍ່ ຕາຍ ນີ້ ຕາຍໃນເຮືອນອັນນີ້. ໃນວັນທີ່ເຂົາເອົາເຮືອນເກົ່າລາວຫັ້ນ. ຕາຍໃນຖຽງນີ້ ຕາຍໃນຖຽງນີ້. ຖຽງນາຫັ້ນ ເຮືອນເຂົາແລ້ວ. ແມ່ ເຮົາຂໍອະນຸຍາດຖາມເດີ ແມ່ນີ້ ແຕ່ຍັງນ້ອຍອີ່ຫຼີບໍ່ ຖິ້ມລາວໄປນີ້? ຖິ້ມແຕ່ຍັງນ້ອຍ. ຈັກປີນະ? ໂອ້ຍ ຫຼາຍປີແລ້ວ ຈົນ ໂອ້ຍ ຫຼາຍປີແລ້ວ. ຫຼາຍປີເນາະ. ຫຼາຍປີແລ້ວ. ຖິ້ມຜູ້ນີ້ ຖິ້ມແຕ່ຍັງນ້ອຍ. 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 ຊຸມເຈົ້າມາຢູ່ຖຽງໄຮ່ຖຽງນາ ແລ້ວເຫັນລາວຢູ່ໃນຫັ້ນ ແລ້ວກໍປ້ອນ ຄອຍໃຫ້ເຂົ້າໃຫ້ນ້ຳເນາະ ແຕ່ເກົ່າເນາະ. ໂດຍ. ຫຼັງຈາກທີ່ວ່າພໍ່ລາວຕາຍປຶບແລ້ວ ລາວເຮັດຈັ່ງໃດ? ລາວເຮັດຈັ່ງໃດ ລາວໄປຊະ ໄປຊາຍແບບນີ້ແຫຼະ ບໍ່ມີເຮືອນຢູ່ເນາະ. ໂດຍ. ມັນບໍ່ມີເຮືອນຢູ່ ໄປຫາຮັບຈ້າງຮັບບາຍກິນແບບນີ້ແຫຼະ. ນອນໃນດິນກິນເຂົ້າຫຸງ. ບາງມື້ກໍບໍ່ໄດ້ກິນເຂົ້າ ບາງມື້ກໍບໍ່ໄດ້ກິນ. ໂດຍ. ແລ້ວເຮົາຄິດສົງສານບໍ່? ກໍຄິດສົງສານນັ້ນແຫຼະ. ແຕ່ວ່າກໍວ່າເພິ່ນກໍບໍ່ກ້າເຂົ້າມາໃນຖຽງເຮົາເນາະ ບ່ອຍໆ ໃຫ້ກິນຫຼາຍກັນເນາະ. ໄປຫາກິນເອງ ຫາກິນ ໄດ້ກິນ ຜູ້ຂຸດດິນໄວ້ດູຫັ້ນບໍ່ໄດ້ກິນ. ໂດຍ. ໄປທົ່ວແດນຫັ້ນແຫຼະ. ໄດ້ຂ່າວເພິ່ນໄປຫາຂີ້ຊອກຂີ້ຊີຂາຍ ເພິ່ນເວົ້າ. ໂດຍ. ຫາຂີ້ຊອກຂີ້ຊີ ຫາມົດແດງ ຍາມມົດແດງ ເນາະ. ໂດຍ. ແມງແຄງ ຫາແມງແຄງ. ຂາຍແລ້ວກໍຊື້ກິນໄວໆແບບນີ້ແຫຼະ. ຊື້ກິນໄວໆ ມີຄືລາວກິນນີ້ເນາະ. ກໍຄືລາວກິນນີ້ແຫຼະ. ລາວກິນດິບເລີຍ. ກິນດິບເລີຍ. ບໍ່ໄດ້ມາຫຸງ ບໍ່ໄດ້ມາ ເອົາມາຕົ້ມມາໜຶ້ງ. ຢາກເນາະ ກິນ. ຢາກກໍກິນ ພໍໄດ້ຊື້ກິນແບບຊີ້ເນາະ. ໂດຍ. ປ້າ ຄືເຫັນແລ້ວນະທຸກຄົນເນາະ ເຮືອນເພິ່ນກໍນອນໃນຕົ້ນໄມ້ ລາວໄປນອນໃນຕົ້ນໄມ້. ຕົ້ນໄມ້ອີ່ຫຼີ ນອນໃນຫັ້ນອີ່ຫຼີ. ອໍ ນອນໃນຫັ້ນອີ່ຫຼີ. ແລະໃນຖ້ຳໃນພູເພິ່ນກໍນອນໃນຖ້ຳໃນອັນນັ້ນເນາະ. ຄ່ຳໃນໃສນອນ ຄ່ຳໃນໃສຢູ່ແບບນີ້. ຄ່ຳໃນໃສນອນຫັ້ນເລີຍ. ໂດຍ. ປາດ ພີ່ນ້ອງເອີຍ. ເຮັດແນວໃດເນາະ ທຸກຍາກກໍຢູ່ໄປ. ເປັນພີ່ນ້ອງເຮົາບໍ່ ຫຼືວ່າບໍ່ແມ່ນໃດ? ບໍ່ ບໍ່ແມ່ນເນາະ. ບໍ່ແມ່ນ. ໂອ້ ແຕ່ກໍດ້ວຍຄວາມສົງສານ ບາງເທື່ອເຈີຈັ່ງໃຫ້ກິນເນາະ. ໂດຍ. ຄັນບໍ່ເຈີກໍບໍ່ໄດ້ໃຫ້ກິນເນາະ. ລາວກໍເຄີຍມາຂໍກິນນຳເຈົ້າຢູ່ບໍ່? ຂໍກໍຍັງແຕ່ພໍ່ຫັ້ນຂໍ. ແຕ່ວ່າປັດຈຸບັນນີ້ເດ້ ປັດຈຸບັນນີ້ກໍບໍ່ໄດ້ຂໍແລ້ວ ບໍ່ຫານຂໍ. ບໍ່ຫານຂໍ ໄປ ບໍ່ຫານຂໍ ໄປເລື້ອຍ ໆ ໄປເລື້ອຍໆແບບນີ້ແຫຼະ ໄປເລື້ອຍໆ. ປ້າ ຍາມເຂົາກ່ຽວເຂົ້າກໍບາງທີກໍໄປຮັບຈ້າງກ່ຽວເຂົ້າ ກໍໄດ້ກິນໄປແນວນັ້ນແຫຼະ. ຄັນໄດ້ກິນແລ້ວກໍໄປທາງອື່ນອີກ ກໍໄປຄືມັນໄປນີ້ແຫຼະ. ຄົນບໍ່ມີຫຼັກແຫຼ່ງເນາະ ບໍ່ມີຈຸດຢືນເນາະ. ໂດຍ. ບໍ່ມີບ່ອນຢູ່ອາໄສ ບໍ່ມີຮອດທີ່ຮອດຫຍັງນະ ເປັນຕົວຜູ້ດຽວ. ກໍຜູ້ດຽວເນາະ. ກໍຄືແນວນີ້ ເຮົາກໍໄດ້ບອກທາງນ້ອງເພິ່ນຢູ່ ເປັນຫ່ວງເພິ່ນວ່າ ຖ້າເກີດວ່າເຮົາຫິວແຮງໃຫ້ຂໍກິນຫັ້ນນະ ບໍ່ໃຫ້ໄປຫຍິບ ໄປເອົາຂອງເຂົາຫັ້ນນະ. ໂດຍ. ແລ້ວມັນ ເຜື່ອບາງຄົນເຂົາຢາກຮ້າຍເນາະ ເຂົາຂ້າເຂົາຕີຕາຍໄດ້ເນາະ. ໂອ້ຍ ຕີຕາຍ. ບາງຄົນເຂົາບໍ່ຮູ້ໄດ້ວ່າເຮົາຫິວເນາະ. ບໍ່ຮູ້ ຜູ້ບໍ່ຮູ້ກໍເຂົາພັດ ຄັນໄປລັກກໍເຂົາກໍດ່າ. ດ່າກໍກິນເນາະ ແນວຄົນຢາກ. ອໍ ກິນ ເຮັດແນວໃດ. ໂດຍ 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 ໂດຍ. ເນາະ ອັນນີ້ກໍຄືເລື່ອງລາວຄວາມເປັນຈິງເນາະ ເຫດການ ຫຼືວ່າເລື່ອງລາວອັນປະຫວັດຂອງນ້ອງເພິ່ນເນາະ ພີ່ນ້ອງເອີຍ. ຊື່ຈັ່ງໃດນະ ເຮົາກໍລືມແລ້ວ. ຊື່ບັກອັນນີ້. ໂດຍ. ພໍ່ເບີຍ. ບໍ່ ນ້ອງອາເບີຍ ນ້ອງອາເບີຍເນາະ. ອາເບີຍ ນ້ອງອາເບີຍ. ພີ່ນ້ອງເອີຍ ກໍເຫັນລາວມາແຕ່ນ້ອຍພຸ້ນເນາະ. ໂດຍ. ເພາະພໍ່ແມ່ຖິ້ມໄປແລ້ວ ລາວກໍຢູ່ ຢູ່ ກັບພໍ່ເລີຍເນາະ. ບໍ່ມີຜູ້ບອກຜູ້ສອນເນາະ. ບໍ່ມີ ບໍ່ມີ ບໍ່ມີ. ພີ່ນ້ອງເອີຍ. ຢູ່ຜູ້ດຽວ. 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 ກິນກໍມາກິນມາມ່າດິບ ພີ່ນ້ອງເອີຍ. ກໍກິນແບບນີ້. ກິນແບບນີ້ເລີຍເນາະ. ກິນແບບນີ້ເລີຍ. ບໍ່ເຄີຍພໍ້ຂອງກິນອີ່ຫຍັງດີຈັກຢ່າງ. ບາງເທື່ອກໍກິນ. ບໍ່ເຄີຍພໍ້. ຊື້ມາແຕ່ບ້ານຫັ້ນກໍກິນຮອດພີ້ກໍໝົດ. ເບິດແລ້ວກໍອີ່ມໄປແບບໜຶ່ງອີກ. ຢູ່ໄປແບບຄືຄົນດົງຄົນປ່າເນາະ ກາຍເປັນຄົນປ່າວ່າຊັ້ນເຖາະ. ໂດຍ ໂດຍ. ແຕ່ກີ້ຜົມລາວຍາວບໍ່? ຍາວ. ຕັດ. ນີ້ຜູ້ຕັດໃຫ້ນີ້ ບັກອັນນີ້. ໂອ້ ຕັດໃຫ້. ບ່າວກິດນີ້ແຫຼະຕັດ. ກໍຕັດໃຫ້. ໂດຍ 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 ພີ່ນ້ອງເອີຍ. ອ້າວ ໂອ້ ເພິ່ນພໍເພິ່ນໄດ້ມາມ່າບໍ່ລະ ເອົາໃຫ້ເພິ່ນກໍໄປແຈກລະ ພີ່ນ້ອງເອີຍ. ຜູ້ ລາວຄືໄດ້ຕົ້ນເດັກນ້ອຍເດ້. ລາວຄືຕົ້ນເດັກນ້ອຍອີກ. ລາວກິນຜູ້ດຽວຄືມັນບໍ່ຂາດ ຕາມເບິ່ງ. ໂອ້. ເຮົາໄດ້ກໍກິນ ລູກຫຼານໃຫ້ກິນນຳກັນ. ໂດຍ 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 ໂດຍ. ກິນນຳກັນ. ອ້າວ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດພີ່ນ້ອງ. ປາດໂທ້ ບໍ່ໜ້າເຊື່ອວ່າຊິມີແບບນີ້ເນາະ. ໂດຍ. ລຳບາກຄືກັນພີ່ນ້ອງເອີຍ. ມັນບໍ່ມີພີ່ມີນ້ອງ ຈັກຊິເຮັດຈັ່ງໃດ ບໍ່ມີໃຜບອກໃຜສອນເນາະ. ບໍ່ມີ. ປາດໂທ້ ລຳບາກພີ່ນ້ອງເອີຍ. ຜູ້ໃຫຍ່ໃຈດີເອີຍ ວອນແດ່ເດີ ຜູ້ໃດຢາກຊ່ອຍລາວ ເອົາບຸນເອົາທານພີ່ນ້ອງເອີຍ ຊ່ອຍໃຫ້ລາວມີຊີວິດໃໝ່. ສາທຸ. ຂໍໃຫ້ລາວມີຊີວິດໃໝ່ ເປັນຄົນທີ່ດີຂຶ້ນເນາະ ຫຼືວ່າ ໂດຍ. ມີເຮືອນມີຊານເປັນຂອງເຈົ້າຂອງ ແລ້ວກໍມີ ຊິໃຫ້ເພິ່ນສົ່ງເສີມເພິ່ນໄປທາງອັນ ໄດ້ຂ່າວວ່າມີດິນມີຫຍັງເນາະ ເພິ່ນເວົ້າວ່າ ເພິ່ນໄປຖາງ ເພິ່ນເວົ້າຢູ່ ເຂົາໃຫ້ຖາງເນາະ ເຂົາໃຫ້ຖາງຈັບຈອງເອົາໄດ້ບໍ່? ລາວວ່າລາວໄປຖາງໄຮ່ຢູ່ພຸ້ນ ລາວວ່າໄດ້ບັກຫຼາຍເຕີບ. ແມ່ນ ແມ່ນນະ ນະ ເບິ່ງ ເອົ້າ ເຮົາຊິຖາມເບິ່ງທາງອັນນະ ຖ້າເຮົາຖາງແລ້ວ ເຮົາສາມາດຈັບຈອງໄດ້ບໍ່ ເປັນທີ່ດິນເຈົ້າຂອງ? ກໍໄດ້ແລ້ວ ບ້ານຂ້ອຍ ຄັນຜູ້ໃດຖາງຜູ້ນັ້ນໄດ້ເດ້. ດີ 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 ກໍຄືໝາຍຄວາມວ່າ ຕໍ່ໄປບ່າວຫຼ້າກໍຊິຜັກດັນໃຫ້ນ້ອງເພິ່ນໄປຖາງໄຮ່ ໃຫ້ເປັນໄຮ່ຂອງເຈົ້າຂອງເນາະ. ເຫັນບໍ່ ແຖວທາງນັ້ນເປັນເຈົ້າຂອງໝົດໄດ໋ ບ່ອນເຂົາຖາງ ບໍ່ແມ່ນເຂົາຖາງປະໄດ໋ ເປັນເຈົ້າຂອງດິນ. ເອົ້າ ອະທິບາຍໃຫ້ຟັງເບິ່ງດູ. ສະບາຍດີເດີ ສະບາຍດີເນາະ ສະບາຍດີເນາະ. ໂດຍ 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 ກໍຄືວ່າ ຖ້າເກີດວ່າມີຕົ້ນທຶນເລັກໆນ້ອຍໆ ແລ້ວກະໃຫ້ເຈົ້າແບບມີພ້າ ມີມີດ ມີຈົກ ມີສຽມ ອັນໃຫ້ໄປຈັບຈອງເອົາທີ່ດິນເດີ ໃນບ່ອນທີ່ເຈົ້າເວົ້າ. ເອົາເວົ້າໃຫ້ຟັງດູ ອັນບ່ອນທີ່ເຈົ້າຈັບຈອງ ມັນເປັນທີ່ຂອງເຮົາເອງບໍ່? ເປັນທີ່ຂອງເຮົາເອງ. ທີ່ວ່າເຈົ້າໄປຈອງເອົາເອງນີ້ບໍ່? ໂດຍ. ແຕ່ທີ່ວ່າເລ່ລ່ອນໄປຢູ່ໃນປ່າໃນດົງ ເປັນອັນຄຳໄຊນອນຫັ້ນ ໄປຈັບຈອງເອົາດິນນຳເຂົາຫັ້ນບໍ່? ຈັບຈອງເອົານຳເຂົາ. ເຮົາຄິດວ່າເຮົາບໍ່ມີບໍ່ ຫຼືໃດໆ? ເຮົາຄິດວ່າເຮົາບໍ່ມີ ເຮົາຕ້ອງສູ້ຊົນຈັບຈອງເອົາ. ໂດຍ. ຢາກໄດ້ຂອງເອງ. ໂດຍ. ຄິດດີຢູ່ເນາະ. ຄິດດີຢູ່. ແຕ່ວ່າບໍ່ມີຜູ້ສະໜັບສະໜູນ ບໍ່ມີຜູ້ອັນຄອຍໃຫ້ຄຳປຶກສາເນາະ. ບໍ່ມີ. ບໍ່ມີພີ່ມີນ້ອງ. ບໍ່ມີ. ແລ້ວບໍ່ມີໃຜເລີຍ. ໂດຍ. ເນາະ. ເຮົາຄິດວ່າເຮົາໂຕຄົນດຽວແລ້ວ ເຮົາເຮັດຈັ່ງໃດຕໍ່ໄປ ວາງແຜນໄວ້? ເຮົາຕ້ອງຖາງ ພະຍາຍາມໄປເລື້ອຍໆ ປູກແຕງປູກມັນໃສ່ ຂາຍພໍໄດ້ເຂົ້າກິນ. ຄວາມຄິດຂອງເຮົາຫັ້ນໃດ. ໂດຍ. ມີບໍ່ ເຮົາຄິດແບບວ່າ ອັນ ເຮົາຢູ່ຄົນດຽວແຫຼະ ເຮົາຊິວາງແຜນຈັ່ງໃດໃນຄວາມຄິດເຮົາ ອະທິບາຍອ້າຍຟັງເບິ່ງດູ. ເຮົາຊິວາງແຜນເຮັດທາງໄປ ແລ້ວກໍເຮັດເປັນຂອງເຈົ້າຂອງເຮົາເອງແຫຼະ ເຮັດສ້າງສົມສ້າງໃສ່ໄປເລື້ອຍໆ. ເຮົາກໍຍັງມີຄວາມຄິດນີ້ເນາະ. ຍັງມີ. ແບບວ່າ ບໍ່ໄດ້ມີຄວາມຄິດແບບວ່າຢາກເຮັດຢ່າງອື່ນບໍ່ ແບບວ່ານ້ອຍໃຈເຈົ້າຂອງ ແບບວ່າບໍ່ມີເຂົ້ານ້ຳກິນແລ້ວ ແລ້ວເຮົາຄິດຢາກໄປຂ້າຕົວຕອກຕົວຕາຍ ມີບໍ່ຄວາມຄິດແບບນີ້? ບາງເທື່ອກໍມີ ບາງເທື່ອກໍບໍ່ຢາກຄິດປານໃດ. ໂດຍ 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 ແລ້ວບາດນີ້ ພໍເປັນອັນດິນເຈົ້າຂອງແລ້ວ ເຮົາຄິດວ່າຕໍ່ໄປນີ້ ເຮົາກໍຊິບຸກບືນບໍ່ ຫຼືແນວໃດ? ບຸກບືນ. ຊິປູກຫຍັງ? ປູກໄປເລື້ອຍໆແຫຼະ ປູກກ້ວຍ ປູກມັນ ປູກໄປສັງ ປູກໄປເລື້ອຍໆ. ມັນຍັງບໍ່ພໍມີເນາະ ດິນເນາະ ພໍມີໃຫ້ເຮົາປູກເນາະ. ອ້າວ ເຮັດ ເອົ້າ ກໍມີແຕ່ໃຫ້ໂຕເຮັດແນວນັ້ນແຫຼະເນາະ. ໂດຍ. ເພື່ອຫຼີກລ່ຽງການ ອັນ ຄວາມຫິວເນາະ. ພໍເຮົາມີກ້ວຍ ມີນັ້ນມີນີ້ ສົມມຸດເຮົາມີກ້ວຍບໍ່? ໂດຍ. ມັນ ເຮົາບໍ່ໄດ້ຢູ່ນີ້ ເຮົາໄປຢູ່ໃນສວນເຮົາ ສົມມຸດນະ ມີກ້ວຍ ເຮົາກະ ມັນສຸກມັນຫຍັງຫັ້ນນະ ເຮົາກະມາຂໍແລກເຂົ້າແລກນ້ຳເພິ່ນໄດ້ເດີ. ແລ້ວບໍ່ວ່າຈະເປັນອັນ ໝາກຕອກໝາກແຕງ ຈັກໜ້ອຍນີ້ກະຂໍແລກນຳຊຸມເພິ່ນ. ຄຳວ່າບໍ່ມີແທ້ໆ ຖ້າບໍ່ມີໃຜຊ່ວຍເຫຼືອ ຖ້າບໍ່ມີອັນຜູ້ໃຫຍ່ແນມເຫັນກະບໍ່ເປັນຫຍັງ ພີ່ນ້ອງເອີຍ. ກະຊິສັ່ງສອນນ້ອງເພິ່ນໃຫ້ເປັນຄົນດີ ອ້າຍຢາກໃຫ້ໂຕກັບມາເປັນຄົນໃໝ່ອີກຄັ້ງໜຶ່ງ. ໂດຍ. ຄືໃນດ້ານຄວາມຊ່ວຍເຫຼືອກະອາດຊິໄດ້ແດ່ບໍ່ໄດ້ແດ່ ກະແລ້ວແຕ່ບຸນຂອງເຈົ້າເດີ. ໂດຍ. ເດີ. ຄຳວ່າບຸນວາສະໜາເຈົ້າຍັງມີ ເຈົ້າກະອາດຊິໄດ້ຄືບ່າວໄຊພົນນີ້ເນາະ. ນີ້ບ່າວໄຊພົນ ເອົ້າ ລຸກຂຶ້ນມາບ່າວໄຊພົນ. ເປັນແນວໃດ? ໂດຍ ສະບາຍດີ. ຕໍ່ໄປນີ້ກະຊິໃຫ້ເຈົ້າເປັນຄູ່ກັບນັ້ນໃດ. ໂດຍ. ເປັນຄູ່ກັບອັນບ່າວເບີຍ. ໂດຍ. ນ້ອງເບີຍເນາະ. ສາທຸແຫຼະ ຖ້າຜູ້ໃຫຍ່ໃຈດີເພິ່ນດຶງໄດ້ກະສາທຸ. ໂດຍ ໂດຍ ໂດຍເນາະ. ແບບວ່າຢາກໃຫ້ລາວອັນມີເຮືອນມີຊານຄືກັນເນາະ. ໂດຍ ໂດຍ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ເອົ້າ ທາງນ້ອງເບີຍເພິ່ນກະຊິສູ້ຕໍ່ໄປເດີ. ສູ້ຕໍ່ໄປເດີ. ຟັງຂອງອ້າຍສາຍຝົນເດີບັດເດີ ທາງສາຍຝົນໄດ້ບອກເຈົ້າບັດນີ້ນຳເດີ. ໂດຍ. ໃນເມື່ອສາຍຝົນກະຊິໃຫ້ເພິ່ນມາສູ້ຄືກັນ ເພິ່ນກະປູກຝັງ ປູກພືດປູກຫຍັງຫຼາຍຢ່າງນີ້ ທັງຫຼາຍທີມງານມາສະໜັບສະໜູນເພິ່ນ. ນ້ອງກະຫຼາຍຢູ່ແນວປູກໝາກພິກໝາກແຕງ. ຊິໃຫ້ເພິ່ນປູກຄືກັນເດີ. ໂດຍ. ຖ້າວ່າງໆກໍໄປເບິ່ງ ອ້າຍຊິພາໄປຢູ່ໃນເຮືອນສາຍຝົນວ່າງ ທຸກສິ່ງທຸກຢ່າງຫັ້ນແຫຼະ. ໂດຍ. ເປັນໝາກແຕງກວາກໍມີ. ແຕງກວານະ. ແຕງກວາ ແຕງກວາເນາະ. ແຕງກວາ. ໂດຍ ໂດຍ ພີ່ນ້ອງເອີຍ ເນາະ ກໍຄືວ່າຢ່າງທີ່ບ່າວຫຼ້າບອກທຸກຄົນເນາະ ບ່າວຫຼ້າກໍຊິເອົາເປັນຕົວແບບໃຫ້ທາງບ່າວສາຍຝົນ ກໍສອນເພິ່ນຫຼາຍໆຢ່າງເນາະ ພີ່ນ້ອງເອີຍ. ໂດຍ. ວ່າຈາກການເຮັດຢູ່ເຮັດກິນເນາະ ກໍອະນາຄົດຕໍ່ໄປກໍບໍ່ແນ່ ຊິໄດ້ມາສອນນ້ອງເພິ່ນນຳເຮັດຢູ່ເຮັດກິນເດີ. ໂດຍ. ແລະ ໂດຍທີ່ແບບວ່າເຮົາສາມາດເຮັດກິນເຮົາເອງໄດ້ ໃນເມື່ອເຮົາມີນັ້ນມີນີ້ ກໍອັນດັບແລກກໍເຮົາຊິມີຫວດມີຫຍັງຫັ້ນແຫຼະມາໃຫ້ເຈົ້າ. ໂດຍ. ພໍໄດ້ໜຶ້ງເຂົ້າໜຶ້ງປາໄປກິນກ່ອນ ໂດຍທີ່ແບບວ່າເຮົາບໍ່ຕ້ອງໄປແບບໄປເອົາຂອງໃຜນະ ວ່າງ່າຍເດີ ຂໍກັບເພິ່ນບໍ່ຢາກໃຫ້ເນາະ ມັນເທື່ອບາງທີແບບວ່າເຮົາຫິວໂຫຍແລ້ວ ເຮົາໄປເອົາຂອງເຂົາ ແລ້ວເຂົາມອງວ່າເຮົາເປັນຄົນຂີ້ລັກເດ້. ໂດຍ. ມອງຂີ້ລັກກິນແລ້ວ ຕໍ່ໄປເຂົາກໍບໍ່ຢາກໃຫ້ໄດ້ ໄປຂໍກັບນີ້ ວ່າໄດ້ຂີ້ລັກມາແລ້ວວ່າອີກ ແມ່ນບໍ່ແຫຼະ? ໂດຍ. ເຂົາບໍ່ໄດ້ຄິດໄດ້ວ່າເຈົ້າຫິວໂຫຍ ແມ່ນບໍ່ແຫຼະ? ໂດຍ. ເຂົາກໍ ໃນເມື່ອອັນນັ້ນແຫຼະ ເຂົາກໍຊິມອງໂຕເປັນຄົນຂີ້ລັກໄປເລື້ອຍເລີຍເດ້ບັດນີ້ ເຂົ້າໃກ້ຖຽງໃຜເຂົາກໍບໍ່ໃຫ້ກິນເດ້ບັດນີ້ ແມ່ນບໍ່ແຫຼະ? ແຕ່ບັດນີ້ເຈົ້າຕ້ອງພະຍາຍາມ ໃນເມື່ອສົມມຸດວ່າຄືອ້າຍນີ້ ອ້າຍຊິລົງທຶນ ສົມມຸດວ່າຖ້າອ້າຍມີເງິນເນາະ ໂດຍ ທາງ ຫຼືວ່າມີເງິນສົມທົບເຂົ້າມາ ອ້າຍຊິຊື້ ອັນດັບແລກກໍຄືຊິຊື້ຖຽງ ໂດຍ ໝໍ້ໜຶ້ງ ໂດຍ ຫວດ ໝໍ້ແກງ ໂດຍ ບ່ວງ ຖ້ວຍ ຫຍັງແຫຼະ ເອົາມາໃຫ້ໂຕກ່ອນ ອັນດັບແລກ ແລ້ວກະ ຖັງໃສ່ນ້ຳ ຖັງໃສ່ນອກໃສ່ນ້ຳ ຫາບມາ ເອົ້າ ກະອາດຊິຢູ່ໃນຫັ້ນກໍໄດ້ ເອົ້າ ໂດຍ ໃຫ້ໂຕໜຶ້ງເຂົ້າກິນຢູ່ຫັ້ນເນາະ ໃນບ່ອນເຮືອນໂຕຫັ້ນແຫຼະ ເຮືອນເນາະນັ້ນເນາະ ບ່ອນຢູ່ເນາະ. ໂດຍ ໂດຍ ອາດຊິໃຫ້ໄປຢູ່ໃນບ່ອນຕົ້ນໄມ້ເພິ່ນຢູ່ຫັ້ນລະພີ່ນ້ອງເອີຍ ໃຫ້ເພິ່ນໜຶ້ງເຂົ້າໜຶ້ງຫຍັງກິນກ່ອນ ບ່າວຫຼ້າກໍຊິຫາແພຫຍັງມາປົກໃຫ້ເພິ່ນ ຫຼືວ່າຊິຂຶ້ນໄປປັບແປງໃຫ້ເພິ່ນເລັກໆນ້ອຍໆເນາະ ພີ່ນ້ອງເອີຍ ຊົ່ວຄາວເນາະ. ສົງສານທີ່ວ່າ ຖ້າເຮົາມີບຸນວາສະໜາ ຖ້າຜູ້ໃຫຍ່ເພິ່ນວ່າຢາກໃຫ້ເຮັດເຮືອນເຮັດຊານໃຫ້ກະ ບ່າວຫຼ້າຍິນດີພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້. ເຂດນີ້ທຸກຍາກອີ່ຫຼີພີ່ນ້ອງເອີຍ ບໍ່ໄດ້ປັ້ນແຕ່ງ ບໍ່ໄດ້ມີຄອນເທັນ ບໍ່ແມ່ນຫຍັງພີ່ນ້ອງເອີຍ ຄືຊີວິດຈິງເຮົາເນາະ ລຳບາກຕັ້ງແຕ່ອາຍຸ 7 ປີ ບໍ່ ພໍ່ແມ່ ແມ່ໄປໜີປະເຮົາເນາະ. ໂດຍ. ຄືເຮົາບໍ່ໄດ້ອາບນ້ຳອາບໃນເລີຍບໍ່ ບໍ່ນ້ອງ? ບໍ່. ຈັກມື້ແຫຼະ ມັນບໍ່ມີແຫຼ່ງນ້ຳແຖວນີ້ກະເນາະ ມັນແຫ້ງມັນແລ້ງບໍ່? ນ້ຳອັນນີ້ເຮົາ ເພິ່ນເອົາມາຖຽງນາ ເອົາມາແຕ່ບ້ານແຕ່ຊ່ອງພຸ້ນບໍ່? ໄປຫ້ອງມາແລ້ວ. ເອົາໃສ່ລົດໄຖມາ. ບໍ່ມີນ້ຳໂຍກນ້ຳຫຍັງທາງນີ້ເນາະ. ພີ່ນ້ອງເອີຍ ກໍເລີຍກໍບໍ່ມີ ບັດເຮົາກິນນ້ຳ ເຮົາໄປກິນນ້ຳໃສບໍ່ ທອນ? ກິນນຳເຂົານີ້ແຫຼະ. ມາຂໍກິນກໍໄດ້ຢູ່. ໄດ້. ແບບວ່າມີບໍ່ ໄປຫາກິນນຳໜອງສະໜອງຫຍັງ? ບໍ່ມີ. ໜອງສະກໍບໍ່ມີບໍ່? ມັນໂຄກເນາະ ແຖວນີ້ມັນໂຄກ ມັນແຫ້ງແລ້ງເນາະ. ແມ່ນແຫຼະພີ່ນ້ອງເອີຍ ຕ້ອງໄປເອົານ້ຳມາແຕ່ເຊແຕ່ຫ້ວຍພຸ້ນພີ່ນ້ອງເອີຍ. ປາດ ກໍຄືອັນນີ້ເນາະ ທາງອັນອ້າຍເພິ່ນເນາະ ກໍຄືທາງອັນລຸງນີ້ແຫຼະພີ່ນ້ອງເອີຍ ເພິ່ນທີ່ວ່າເພິ່ນແນະນຳບ່າວຫຼ້າໃຫ້ມາເບິ່ງ ແລ້ວກໍໃຫ້ແນະນຳທາງບ່າວສາຍຝົນພີ່ນ້ອງເອີຍ. ເພິ່ນກໍເຂົ້າໄປໃນເຮືອນສາຍຝົນເນາະ. ໂດຍ ແຕ່ວ່າກໍເລີຍເພິ່ນໄດ້ແນະນຳມາ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຂໍຄວາມຊ່ວຍເຫຼືອນີ້ແຫຼະ ກໍວ່າແມ່ນເນາະພີ່ນ້ອງເນາະ. ແລ້ວກໍກໍຊິສອບຖາມເຈົ້າອີກ ເພື່ອເປັນຄວາມຮູ້ເນາະ ເລັກໆນ້ອຍໆເນາະ. ໂດຍ. ຫຼັງຈາກທີ່ພໍ່ລາວຕາຍ ອັນທີ່ຜ່ານມາກໍຄືຊາວບ້ານເຂົາເວົ້າແຫຼະເນາະ. ເອີ ກໍແນວນັ້ນແຫຼະ. ແນວນັ້ນເລີຍເນາະ. ແນວນັ້ນ. ແຕ່ວ່າຈັກຊິເຮັດຈັ່ງໃດເນາະ ມັນກໍບໍ່ແມ່ນພີ່ແມ່ນນ້ອງເຮົາແມ່ນບໍ່? ເອີ ພໍ່ກໍບໍ່ແມ່ນຄົນໃນບ້ານນີ້ ຄົນມາແຕ່ເໜືອແຫຼະ ໄປສູ່ເມຍໃນບ້ານນີ້. ຄົນມາແຕ່ເມືອງພີນພໍ່ ພໍ່ລາວນີ້ໃດ. ເອີ ບໍ່ແມ່ນຄົນໃນບ້ານນີ້. ກໍເລີຍບໍ່ມີພີ່ມີນ້ອງອັນນີ້. ບໍ່ມີພີ່ບໍ່ມີນ້ອງ. ເອົາ ຫິວອີກແລ້ວບໍ່ນີ້? ຫິວອີກແລ້ວ. ເອົາໄປລວກກິນໄປ. ນອນກລັວເພາະ ເອີ ເຮົາໄດ້ໄປຫາຂໍດັງຟືນດັງໄຟນຳເພິ່ນນະ ກິນໄປຊິ ຄືວ່າມັນແລ້ວ ເຮົາ ມັນອັນນັ້ນແຫຼະເນາະ. ມັນໄດ້ສົດນອກສົດນ້ຳ ມັນ ເອີ ມັນໄດ້ສົດນ້ຳ. ເອີ ອັນນີ້ຄືວ່າເພິ່ນເຄີຍກິນແບບຊີ້ເນາະ ພີ່ນ້ອງເອີຍ. ເອີ ກໍປ່ຽນແປງຫັ້ນແລ້ວ ລວກໆ ປ່ຽນແປງເອົາເດີ ບາດນີ້ເດີ ມີແຕ່ຊື້ມາແລ້ວກິນດິບເນາະ ແຕ່ເກົ່າເນາະ. ເອີ ປາດ ຈົນບໍ່ຮູ້ສູດຕົ້ມມາມ່າ ພີ່ນ້ອງເອີຍ. ເອົ້າ ຈັກຊິເຮັດຈັ່ງໃດ. ເຂດນີ້ກໍລຳບາກໃຈສຸດໆ ພີ່ນ້ອງເອີຍ. ບໍ່ຫຼາຍກໍ ໂອ້ຍ ຕົ້ນທຶນກໍບໍ່ຫຼາຍ ພີ່ນ້ອງເອີຍ. ກໍໄດ້ແຕ່ຖ່າຍທຳໃຫ້ພີ່ໃຫ້ນ້ອງ ຫຼືວ່າໃຫ້ພໍ່ໃຫ້ແມ່ ອັນພີ່ນ້ອງເຮົາໄດ້ເບິ່ງເນາະ ວ່າຈະເປັນທາງຝັ່ງໄທ ແລະ ຝັ່ງລາວ ຫຼືວ່າຜູ້ໃຫຍ່ທາງຕ່າງປະເທດເນາະ ພໍ່ໆແມ່ໆທີ່ເຫັນຄລິບນີ້ແລ້ວເນາະ ກໍຢາກຈະໄຫວ້ວອນເນາະ ຂໍໃຫ້ຊ່ອຍເຫຼືອຊີວິດຄົນຄົນໜຶ່ງເນາະ ພີ່ນ້ອງ ໄວ້ ເພື່ອໄດ້ໃຫ້ເພິ່ນມີຊີວິດໃໝ່ຂຶ້ນມາອີກຄັ້ງໜຶ່ງ. ບໍ່ຫຼ້າກໍຈະໄດ້ມາຖ່າຍທຳ ຖ້າບໍ່ມີກໍບໍ່ເປັນຫຍັງ ພີ່ນ້ອງເອີຍ. ບໍ່ຫຼ້າກໍຊິມາຕິດຕາມເບິ່ງວິຖີຊີວິດເພິ່ນໄປເລື້ອຍໆເນາະ ພໍຈະໄດ້ຜັກດັນເພິ່ນ. ບໍ່ຫຼ້າກໍ ອັນ ຄິດໄປກະຄິດເບິ່ງ ພີ່ນ້ອງເອີຍ ຄິດວ່າຜູ້ດຽວເນາະ ບໍ່ຮູ້ທາງອອກທາງເຂົ້າເນາະ. ແມ່ນແຫຼະ ແລະກະບໍ່ຮູ້ພີ່ຮູ້ນ້ອງ ບໍ່ມີໃຜເປັນຜູ້ຫຼັກຜູ້ໃຫຍ່ຄອຍບອກຄອຍສອນ ພີ່ນ້ອງເອີຍ. ກະຈຳເປັນຕ້ອງຢູ່ຜູ້ດຽວ ກິນໃນດິນໃນຫຍ້າ ພີ່ນ້ອງ ນອນປ່ານອນດົງ ພີ່ນ້ອງເອີຍ. ຈຳເປັນແຫຼະ ເຂດນີ້ກະ ພີ່ນ້ອງເອີຍ ບໍ່ຫຼ້າກະຊິຄອຍມາເບິ່ງມາເລື້ອຍໆເນາະ ພີ່ນ້ອງເນາະ. ຈັ່ງໃດກະຝາກທາງອັນເຈົ້າເດີ. ໂດຍ ກໍເບິ່ງແຍງຖ້າ ເຮົາກະໄດ້ຖືເຂົ້າມາຢູ່ເນາະ ສາຍຝົນ. ໂດຍ ໃຫ້ລາວໄປໜຶ້ງໃນໃສກ່ອນ ກໍຍັງບໍ່ຮູ້ເນາະ ຫຼືວ່າ ກໍຢູ່ໜຶ້ງແຖວນັ້ນແຫຼະ. ເອີ ໜຶ້ງແຖວນັ້ນ ແຕ່ບໍ່ມີຫວດມີຫຍັງເນາະ. ເຈົ້າມີຫວດມີມວຍໃຫ້ລາວຢືມນີ້ໄດ້ບໍ່? ກໍໃຫ້ລາວໜຶ້ງແດ່ເດີ ພໍບໍ່ໃຫ້ອັນນັ້ນເດີ ເຮົາຊິ ຖ້າເຮົາ ກໍໄດ້ ແຕ່ກໍມາໃຫ້ລາວມາຄືນ ແຕ່ເຮົາມາຮອບໜ້າເຮົາຊິຊື້ຂຶ້ນມາເດີ. ໄດ້ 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 ໄດ້ເນາະ. ເຮົາຂໍຮ້ອງນຳເນາະ. ເຮົາ ຄືໃນສິ່ງທີ່ບໍ່ຫຼ້າເຂົ້າມານີ້ ບໍ່ແມ່ນຫຍັງດອກ ຄືເຮົາໄດ້ຍິນຂ່າວແບບນີ້ແຫຼະ ເຮົາກໍຢ້ານແບບວ່າ ອັນ ຄົນອື່ນນະຊິທຳຮ້າຍລາວ ຄືວ່າຍາມລາວຫິວແລ້ວລາວໄປເອົາຂອງເຂົາມາກິນຫັ້ນນະ. ແລະຫິວແຫຼະ ຄົນເຮົາກໍແມ່ນຄວາມຢູ່ ເຂົາເຮັດວຽກມາເມື່ອຍໆເນາະ ມາບັດບໍ່ເຫັນເຂົ້າອະ ມາເຫັນນະໝໍນີ້ລັກ ອັນ ບໍ່ແມ່ນວ່າລັກເນາະ ມາກິນກ່ອນວ່າຊີ້ນະ. ບັດເຂົາກໍມື້ໜ້າມື້ໃນກໍບໍ່ຮູ້ແຫຼະ ອາດຊິຖືກປືນເຂົາບໍ່ ຫຼືວ່າອາດຊິເຂົາຂ້າຖິ້ມກໍໄດ້ເດ້ແມ່ນບໍ່? ນີ້ເນາະ ພີ່ນ້ອງເອີຍ ກໍຄືຈຸດປະສົງນີ້ທີ່ວ່າບໍ່ຫຼ້າຢາກເຂົ້າມາຊ່ອຍເພິ່ນ ແລະກໍຢາກມາເບິ່ງອັນຊີວິດເພິ່ນ ພີ່ນ້ອງເອີຍ. ກໍຄືຢາກໃຫ້ເພິ່ນມາເປັນຫຼັກແຫຼ່ງ ເປັນຂອງຕົກເຈົ້າຂອງນະ ພີ່ນ້ອງ. ເຖິງແມ້ຈະບໍ່ມີພີ່ມີນ້ອງ ກໍຢ່າງໜ້ອຍກໍບໍ່ຫຼ້າຄົນໜຶ່ງເນາະ ທີ່ຄິດເຫັນສະພາບການຢູ່ຄົນດຽວມັນເປັນຈັ່ງໃດ ພີ່ນ້ອງເອີຍ ແລະກະການບໍ່ມີເຂົ້າມີນ້ຳກິນມັນເປັນຈັ່ງໃດ ພີ່ນ້ອງເອີຍ ຄົນລຳບາກມັນເປັນຈັ່ງໃດ. ເພາະວ່າບໍ່ຫຼ້າກະເຄີຍໄດ້ໄປສຳຜັດກັບຄົນທຸກຍາກຫຼາຍ ພີ່ນ້ອງເອີຍ ທີ່ຜ່ານມາ ບໍ່ວ່າຈະເປັນທັງອັນບ່າວສາຍຝົນ ແລະຕູ້ໂຈ້ຍເນາະ ພີ່ນ້ອງເນາະ. ທາງບໍ່ຫຼ້າກໍໄດ້ຊ່ວຍໃຫ້ຊີວິດດີຂຶ້ນແລ້ວເນາະ ປັດຈຸບັນນີ້ລາວກໍດີຂຶ້ນໄດ້ຫຼາຍຢ່າງ ພີ່ນ້ອງເອີຍ. ໂອ້ ແມ່ນແລ້ວ. ຈັ່ງໃດກໍຢ່າ ພີ່ນ້ອງເອີຍ ບໍ່ຊ່ອຍຫຍັງກະຊ່ອຍກັນກົດໄລກົດແຊເນາະ ພີ່ນ້ອງເອີຍ ພໍໄດ້ມີຜູ້ໃຫຍ່ໃຈດີເນາະ ສັກຄົນໜຶ່ງທີ່ວ່າຍື່ນມືເຂົ້າມາຊ່ອຍ ທາງບໍ່ຫຼ້າກໍຍິນດີ ພີ່ນ້ອງເອີຍ ຮັບເປັນສະພານບຸນໃຫ້ເດີ ຍິນດີເດີ. ບໍ່ວ່າຈະເປັນພໍ່ໆແມ່ໆ ຫຼືວ່າພີ່ໆນ້ອງໆ ຫຼືວ່າອັນລຸງປ້າອາວອາຢູ່ທາງຕ່າງປະເທດ ພີ່ນ້ອງເອີຍ ຄົນລາວເຮົາຈັກຊິເຮັດຈັ່ງໃດ ບໍ່ມີໃຜຊ່ອຍ ບໍ່ມີໃຜດູແລຊີວິດລູກກຳພ້າ ພີ່ນ້ອງເອີຍ ແນມຫາອະນາຄົດບໍ່ມີເລີຍ ພີ່ນ້ອງເອີຍ. ຈັ່ງໃດກໍຢ່າ ພີ່ນ້ອງ ກໍຊິໃຫ້ເພິ່ນສູ້ຕໍ່ໄປ ພີ່ນ້ອງ. ບໍ່ຫຼ້າກໍສາມາດຕິດຕາມວິຖີຊີວິດເພິ່ນຕໍ່ໄປ. ຄລິບໜ້າບໍ່ຫຼ້າກໍຊິໄດ້ຕິດຕາມເບິ່ງວ່າເພິ່ນຢູ່ຈັ່ງໃດ ກິນຈັ່ງໃດເນາະ ແລະກະໃນບ່ອນເພິ່ນທີ່ເຄີຍຢູ່ບໍ່ ໃນຖ້ຳໃນພູ. ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍ. ຂອບໃຈເດີທາງອັນຄະນະບ້ານເພິ່ນເນາະ ຂອບໃຈເດີທາງອ້າຍເພິ່ນ ຂອບໃຈທາງອີ່ພໍ່ອີ່ແມ່ເດີ ຂອບໃຈເດີ ທີ່ວ່າທີ່ຜ່ານມາເຄີຍໃຫ້ເຂົ້າໃຫ້ນ້ຳລາວເນາະ. ແຕ່ປັດຈຸບັນນີ້ກໍເພິ່ນກໍບໍ່ໄດ້ຄ່ອຍເຂົ້າມາໃນນີ້ເນາະ ເພິ່ນໄປເລື້ອຍໆແມ່ນບໍ່? ໂດຍ ໂດຍ ພີ່ນ້ອງເອີຍ. ເອົ້າ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ບໍ່ຫຼ້າກໍຊິໄດ້ຈົບຄລິບກ່ອນ ບໍ່ຫຼ້າກໍຍັງຊິໄດ້ແວະວຽນມາຫາເພິ່ນຄືເກົ່າ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າເດີ ບາຍບາຍ ພີ່ນ້ອງເອີຍເດີ.